ສະບາຍດີ, ມື້ນີ້ຈະມານຳສະເໜີກ່ຽວກັບໂປຣແກຣມ SPSS. ທຳອິດນີ້ຈະຂໍແນະນຳພາບລວມຂອງໂປຣແກຣມ SPSS. ໂປຣແກຣມ SPSS ມີຢູ່ສອງວິນໂດຫຼັກໆ ຄືໃນແທັບຂອງ Data View ແລ້ວກະໃນແທັບຂອງ Variable View. ແທັບຂອງ Data View ແມ່ນຢູ່ໃນວິນໂດໂຕນີ້ ຈະເປັນວິນໂດທີ່ສະແດງຂໍ້ມູນທັງໝົດຂອງເຮົາ. ຂໍ້ມູນຂອງເຮົາຈະປາກົດຢູ່ນີ້ ແລະ ໃນແທັບຂອງ Variable View, Variable View ໂຕນີ້ຈະເປັນໂຕທີ່ວ່າກຳນົດຕົວປ່ຽນຂອງເຮົາ, ເຊິ່ງແຖວທຳອິດນີ້ຈະແມ່ນແຖວຕົວປ່ຽນຂອງເຮົາ, ຊື່ຕົວປ່ຽນຈະຢູ່ນີ້ ແລ້ວແທັບໂຕນີ້ຈະເປັນແທັບສ້າງເງື່ອນໄຂ, ກຳນົດເງື່ອນໄຂຕ່າງໆໃຫ້ກັບຕົວປ່ຽນຂອງເຮົາ. ກ່ອນເຮົາຈະເຮັດການວິໄຈ, ເຮົາຕ້ອງມາຈັດການກັບຕົວປ່ຽນຂອງເຮົານີ້ໃຫ້ມັນຮຽບຮ້ອຍສາກ່ອນ, ເຊັ່ນວ່າ ຊື່ຂອງຕົວປ່ຽນ ແລະ ຄຳອະທິບາຍຂອງຕົວປ່ຽນ, ໃສ່ຄຳອະທິບາຍຕົວເລກໃສ່ນີ້, ອັນຫຼັກໆເນາະ ທີ່ວ່າເຮົາຈະມາເຮັດວຽກກັບໜ້າຕ່າງໂຕນີ້. ແລ້ວຫຼັງຈາກນັ້ນຂໍ້ມູນຂອງເຮົາຢູ່ນີ້ກໍເປັນສິ່ງທີ່ເຮົາຈະນຳໄປວິໄຈຕໍ່ ແລະ ອີກອັນໜຶ່ງແມ່ນໂປຣແກຣມ SPSS ນີ້ມັນງ່າຍຕໍ່ຜູ້ໃຊ້ ເພາະວ່າມັນມີຄຳສັ່ງ ເຂົາເຈົ້າເອີ້ນວ່າ drop down list ເນາະ. ເຮົາຈະສາມາດຄລິກໃສ່ຄຳສັ່ງພວກນີ້ເພື່ອມາໃຊ້. ຖ້າເຮົາຫາກບໍ່ຮູ້ຂຽນຄຳສັ່ງ, ເຮົາກໍສາມາດມາເອີ້ນໃຊ້ຈາກໂຕນີ້ໄດ້ເລີຍ. ຄຳສັ່ງຫຼັກໆ ຫຼືວ່າແທັບເມນູຫຼັກໆທີ່ເຮົາໃຊ້ເລື້ອຍໆ ອາດຈະມີໂຕນີ້ ໂຕ Analyze ແລ້ວກໍມາທີ່ Descriptive Statistics ນີ້. ອັນຕໍ່ມາກໍ Custom Table. Custom Table ນີ້ຖືວ່າໃຊ້ເປັນອັນດັບໜຶ່ງເລີຍ ສຳລັບຜູ້ທີ່ວ່າຕ້ອງການສ້າງ, ຕ້ອງການແລ່ນຕາຕະລາງ ຈະໃຊ້ຕົວ Custom Table ນີ້. ແລະ ພວກທີ່ວ່າຕ້ອງການທົດສອບ T-test ບໍ, ທົດສອບ ANOVA ບໍ, ທົດສອບຄ່າ mean ບໍ ອີ່ຫຍັງຕ່າງໆ ຢູ່ນີ້. ແລ້ວກະພວກສົມຜົນ regression ແລ່ນສົມຜົນ regression ເນາະ, ເຮົາສາມາດຊອກໄດ້ຢູ່ນີ້. ກິນລາຍ ຄ່າ correlation ອີ່ຫຍັງຕ່າງໆກໍຢູ່ນີ້ໝົດເນາະ. ເຊິ່ງຄ່າພວກນີ້ຈະເປັນການວິໄຈທາງສະຖິຕິ. ແລ້ວອັນຕໍ່ມາທີ່ວ່າເຮົາຕ້ອງໃຊ້ໃນໝວດຂອງ Transform ນີ້ ແມ່ນເຮົາຈະໃຊ້ເພື່ອສ້າງຕົວປ່ຽນໃໝ່, ການຄວບຄຸມຕົວປ່ຽນຫຍັງຕ່າງໆ ເຮົາຈະເຮັດໄດ້ຈາກນີ້ໂດຍກົງເນາະ, ຄຳສັ່ງ Compute Variable ບໍ ພວກນີ້, ແລ້ວກໍພວກ Record into Same Variable ບໍ ຫຼືວ່າ Different Variable ພວກນີ້ເຮົາຈະໃຊ້ຢູ່ນີ້ໝົດ, ກັບ Visual Binning ບໍ ອັນນີ້ເຮົາຈະໃຊ້ຢູ່ນີ້ໝົດ. ຕົວນີ້ແມ່ນສຳລັບຄວບຄຸມຕົວປ່ຽນຂອງເຮົາ ແລ້ວກໍສ້າງຕົວປ່ຽນໃໝ່, ເຮົາຈະມາໃຊ້ຢູ່ພີ້. ແລະ ຕໍ່ມາແມ່ນຄຳສັ່ງຂອງ Data. Data ຕົວນີ້ເຮົາຊອກຫາຕົວປ່ຽນທີ່ວ່າມັນ, ເຮົາຊອກຫາຄ່າທີ່ມັນຊ້ຳກັນ. ແລ້ວກໍພວກທີ່ວ່າຂໍ້ມູນທີ່ວ່າຜິດປົກກະຕິຫຍັງຕ່າງໆ. ຈາກນັ້ນເຮົາກໍຄຳສັ່ງ Merge ຖ້າຫາກວ່າເຮົາມີຫຼາຍຖານຂໍ້ມູນທີ່ວ່າເຮົາຕ້ອງເອົາມາລວມໃສ່ເປັນຖານດຽວກັນ, ເຮົາຈະໃຊ້ຄຳສັ່ງ Merge ນີ້, ເຊິ່ງມັນຈະມີທັງ Add Case ແລ້ວກໍ Add Variable. ອັນຕໍ່ມາອີກທີ່ວ່າຊິໃຊ້ແມ່ນ Select Case. ອັນນີ້ແມ່ນເຮົາເລືອກ Case ທີ່ວ່າເຮົາຕ້ອງການເຮັດການວິໄຈ ແລະ ເຮົາມາ Select Case ນີ້. ເຊິ່ງອັນນີ້ແມ່ນຄ່າວໆກ່ຽວກັບພວກເມນູຕ່າງໆທີ່ເຮົາຈະໃຊ້ ຫຼືວ່າເຮົາໄດ້ໃຊ້ເລື້ອຍໆ ສຳລັບຜູ້ວິໄຈທົ່ວໄປ. ພວກນີ້ກໍຖືວ່າເປັນຕົວທຳມະດາ. ອີກຢ່າງໜຶ່ງແມ່ນ ຕົວນີ້ແມ່ນຕົວທີ່ວ່າໃຊ້ເຊບຂໍ້ມູນບໍ່ ຫຼືວ່າເປີດຂໍ້ມູນບໍ່ ຫຍັງຕ່າງໆ. ໃນ SPSS ເຮົາສາມາດນຳຂໍ້ມູນທີ່ວ່າເປັນນາມສະກຸນຂອງ Excel ເຂົ້າມາໄດ້ໂດຍກົງເລີຍ. ເຮົາເຮັດໄດ້ຫຼາຍຢ່າງ ຄື ອັນງ່າຍໆ ເຮົາກົດປຸ່ມ Open ນີ້ເລີຍ ແລ້ວກໍເຮົາກໍເລືອກເອົາວ່າຄອມເຮົາຢູ່ໃສ ເຮົາສາມາດເລືອກໄດ້ ເລືອກໄດ້ມາໃສ່ເລີຍ. ຢູ່ໃນ SPSS ເຮົາສາມາດດຶງຂໍ້ມູນໂຕ Excel ນີ້ມາໃສ່ໄດ້ເລີຍ ແມ່ນຊື່ຂອງໄຟລ໌ ATM ນີ້ຈະເປັນໄຟລ໌ Excel ແລະ ສິ່ງໜຶ່ງທີ່ SPSS ເຮັດໄດ້ງ່າຍກໍຄື ຖ້າເຮົາຕ້ອງການເປີດໄຟລ໌ Excel ເຮົາບໍ່ຈຳເປັນຕ້ອງໄປຄລິກທີ່ Open ນີ້ ເຮົາພຽງແຕ່ມາຄລິກໃສ່ນີ້ ໃສ່ໄຟລ໌ທີ່ເຮົາຕ້ອງການ ແລ້ວລາກລົງມາໃສ່ເລີຍ ເດໆ ລາກລົງມາແບບນີ້ ມາໃສ່ໄຟລ໌ວິນໂດຂອງ SPSS ແບບນີ້ ແລ້ວກໍວາງເມົາສ໌ ຖ້າບຶດດຽວມັນຊິອອກມາ ເດ ມັນອອກມາແລ້ວເດ. ຫຼັງຈາກມັນອອກມາ ໃຫ້ເຮົາຕິກໃສ່ນີ້ກ່ອນໂລດເນາະ Read variable names from the first row of data ເຮົາຕິກໃສ່ຕົວນີ້ເພື່ອໃຫ້ແຖວທຳອິດມັນເປັນຊື່ຂອງຕົວປ່ຽນຂອງເຮົາ ແລະ ຢູ່ໃນ worksheet ນີ້ໃຫ້ ຖ້າຫາກວ່າເຮົາມີຫຼາຍໆ worksheet ແບບນີ້ ອັນນີ້ແມ່ນຖານຂໍ້ມູນຂອງເຮົາ. ຖ້າເຮົາມີຫຼາຍໆ worksheet ແບບນີ້ ເຮົາຕ້ອງຮູ້ວ່າຂໍ້ມູນຂອງເຮົາຢູ່ worksheet ໃດ ແລະ ໃຫ້ເຮົາໄປເລືອກຂໍ້ມູນຢູ່ໃນ worksheet ນັ້ນ. ຕົວຢ່າງຂອງເຮົານີ້ແມ່ນ ຂໍ້ມູນຂອງເຮົາຈະຢູ່ໃນ sheet ຂອງ data entry. ສະນັ້ນຢູ່ນີ້ເຮົາຈະມາເລືອກ sheet data entry ແລະ ຊ່ວງນີ້ແມ່ນຂໍ້ມູນຈະຢູ່ຕັ້ງແຕ່ A1 ໄປເຖິງ AF311 ແລ້ວກໍຈາກນັ້ນເຮົາກໍໂອເຄເລີຍ ປົກກະຕິເລີຍ. ຈາກນີ້ເຮົາກໍໄດ້ແລ້ວ ນຳຂໍ້ມູນເຂົ້າມາໃສ່ SPSS ລຽບຮ້ອຍ. ລອງເບິ່ງດູ ກວດເບິ່ງຄ່າວໆເບິ່ງດູ ມີທັງໝົດ 310 ຕົວຢ່າງ ມັນເອົາມາໝົດບໍ່ ແລ້ວກໍຮອດ Q3.8 ຖືວ່າເອົາຂໍ້ມູນຂອງເຮົາມາໝົດແລ້ວ. ສິ່ງໜຶ່ງທີ່ສັງເກດຢູ່ນີ້ກໍຄື ຕົວຂໍ້ມູນຂອງເຮົາຈະມີເຄື່ອງໝາຍ ອາດຈະເປັນເລກເສດ ຫຼືວ່າມີຈຳນວນທົດສະນິຍົມຢູ່ໜຶ່ງຕົວ .00 ແບບນີ້ໃສ່ຕໍ່ທ້າຍເລີຍ ແລະ ປົກກະຕິຂໍ້ມູນຂອງເຮົາຈະບໍ່ມີເຄື່ອງໝາຍຈ້ຳ ຈະບໍ່ມີຕົວຈຳນວນທົດສະນິຍົມແບບນີ້. ໃຫ້ເຮົາຄລິກມາທີ່ Variable View ແລ້ວເຮົາຈະເຫັນ ຕົວນີ້ຈະເປັນສ່ວນຂອງ Variable View Q11 ຕົວນີ້. ສິ່ງທຳອິດເລີຍທີ່ເຮົາຈະເຮັດຢູ່ນີ້ແມ່ນ ເຮົາຕ້ອງມາໃສ່ຄຳອະທິບາຍໃຫ້ກັບແຕ່ລະຕົວປ່ຽນນີ້. ອັນນີ້ແມ່ນຄຳອະທິບາຍຂອງຕົວປ່ຽນ. ເຮົາຈະຂຽນເປັນຄຳອະທິບາຍໃຫ້ວ່າ Q1.1 ແມ່ນຫຍັງ ແລ້ວກໍ Q1.2 ແມ່ນຫຍັງ ແບບນີ້. ກ່ອນຊິໄປຫາຕົວນັ້ນ ເຮົາມາເບິ່ງຢູ່ນີ້ກ່ອນ ຕົວ Decimal ທີ່ໄດ້ເວົ້າມາເມື່ອກີ້ ແມ່ນຕົວນີ້ມີຈຳນວນທົດສະນິຍົມຢູ່ໜຶ່ງຕົວແບບນີ້. ສະນັ້ນເຮົາຕ້ອງມາປັບໃຫ້ມັນບໍ່ມີທົດສະນິຍົມ. ເຮົາຂຽນ 0 ໃສ່ ແລະ ເນື່ອງຈາກວ່າຢູ່ໃນນີ້ມັນເຮັດໄດ້ຍາກເນາະ ເຮົາຕ້ອງການ copy 0 ນີ້ ແລ້ວກໍມາ paste ໃສ່ນີ້. ເນື່ອງຈາກເຮົາຮູ້ແລ້ວວ່າຂໍ້ມູນທັງໝົດຂອງເຮົານີ້ ມັນບໍ່ມີຈັກໂຕທີ່ວ່າມັນຕ້ອງມີເລກເສດ. ສະນັ້ນເຮົາກໍເລີຍ copy ຕົວນີ້ ຈາກຕົວນີ້ເຮົາ copy ໄວ້ ແລ້ວກໍມາຕິກໃສ່ນີ້. ເນື່ອງຈາກມັນບໍ່ສາມາດຕິກໃສ່ ແລະ ມັນບໍ່ສາມາດເລືອກທາສີໄດ້. ອັນນີ້ສຳລັບຢູ່ໃນ MacBook ເນາະ. ຄັນຢູ່ໃນ Windows ຮູ້ສຶກວ່າມັນສາມາດທາສີໄດ້ຈາກນີ້ໂດຍກົງ. ເພື່ອແກ້ໄຂບັນຫານີ້ ເຮົາກັບຄືນມາຄລິກໃສ່ບ່ອນນີ້ອີກບາດໜຶ່ງ ແລ້ວຈຶ່ງກັບຄືນມາຄລິກໃສ່ຕໍ່ Data Variable View ນີ້ ແລ້ວມັນຈະທາສີແບບນີ້. ຫຼັງຈາກນັ້ນໃຫ້ເຮົາກົດ Shift ເທິງແປ້ນພິມ ແລ້ວກໍກົດລູກສອນເທິງແປ້ນພິມລົງແບບນີ້ ເພື່ອເລືອກທາສີແບບນີ້ ແລະ ເຮົາກໍກົດ Ctrl V ເທິງແປ້ນພິມ ເພື່ອ Paste 0 ເຂົ້າໄປເນາະ. ຫຼັງຈາກນັ້ນເຮົາກໍຈະໄດ້ 0 ແມັດແບບນີ້ ແລະ ຂໍ້ມູນຂອງເຮົາຈະບໍ່ມີຈຳນວນທົດສະນິຍົມຕໍ່ທ້າຍ. ຈາກນັ້ນເຮົາກໍມາໃສ່ຄຳອະທິບາຍໃຫ້ເລີຍ. ແລ້ວກໍຫຼັງຈາກໃສ່ຄຳອະທິບາຍແລ້ວ ເຮົາຈະມາໃສ່ຄຳອະທິບາຍຄ່າຂອງມັນຢູ່ນີ້ Q1.1 ເຮົາເບິ່ງຢູ່ນີ້ເລີຍ. Q1.1 ຂອງເຮົາແມ່ນເພດເນາະ ເພດ ເຮົາຈະຂຽນໃສ່ນີ້ແມ່ນເພດ. ໃນ SPSS ເຮົາສາມາດຂຽນພາສາລາວໄດ້ ແຕ່ວ່າຕ້ອງເປັນ ຮູ້ສຶກວ່າຈະນັບຕັ້ງແຕ່ເວີຊັນ ຕັ້ງແຕ່ 19 ຂຶ້ນມາບໍ ຫຼືວ່າ 20 ຂຶ້ນມານີ້ແຫຼະ ທີ່ວ່າສາມາດຂຽນເປັນພາສາລາວໄດ້. ແຕ່ຕ້ອງຂຽນເປັນຟອນ Unicode ນະ ແລ້ວກໍຕ້ອງແນ່ໃຈວ່າຢູ່ບ່ອນນີ້ ນີ້ ບ່ອນຊ້າຍສຸດ ບ່ອນຂວາສຸດລຸ່ມນີ້ ມັນ Unicode ເຮົາຕ້ອງເປີດໃຊ້ Unicode ເນາະ. ຫຼັງຈາກເຮົາຕັ້ງຊື່ຕົວປ່ຽນແລ້ວ ເຮົາຈະມາອະທິບາຍຄ່າຂອງມັນຢູ່ນີ້. ເນື່ອງຈາກວ່າເຮົາມີໜຶ່ງແມ່ນເພດຊາຍ ສອງເພດຍິງຢູ່ນີ້ ສະນັ້ນເຮົາຕ້ອງມາຂຽນໃສ່ວ່າ ໜຶ່ງແມ່ນຊາຍ ສອງແມ່ນຍິງ. ເຮົາຕ້ອງມາຂຽນຕົວເລກນີ້ໃສ່ຢູ່ນີ້. ຢູ່ຕໍ່ທ້າຍຕົວນີ້ມັນຈະມີອັນນ່າ ເດ ມັນຈະມີເຄື່ອງໝາຍສາມຈ້ຳດຳໆແບບຊີ້ ແລ້ວເຮົາຄລິກໃສ່ຕົວນີ້ ມັນຈະອອກມາຕົວນີ້. ຕົວນີ້ເຮົາຕ້ອງຂຽນໜຶ່ງໃສ່ ແລ້ວກໍບ່ອນ value ເຮົາຂຽນໜຶ່ງ ບ່ອນ label ເຮົາກໍຂຽນຊາຍໃສ່ ແລ້ວກໍກົດ add ຕົວນີ້ຂຽນສອງໃສ່ ແລ້ວກໍຂຽນຍິງໃສ່. ຫຼັງຈາກແລ້ວ ແລ້ວກໍໂອເຄ ເດ ເອົາໄດ້. ຕົວຕໍ່ມາແມ່ນອາຍຸ. ອາຍຸ ເຮົາກໍຂຽນອາຍຸໃສ່ ອາຍຸ. ແຕ່ຢູ່ໃນຟາກຂອງ value ເນື່ອງຈາກອາຍຸມັນເປັນຕົວເລກ ສະນັ້ນເຮົາບໍ່ຈຳເປັນຕ້ອງໄປໃສ່ຄຳອະທິບາຍໃຫ້ມັນເນາະ. ແລ້ວກໍມາເບິ່ງ Q1.3 Q1.3 ຢູ່ນີ້ແມ່ນລະດັບການສຶກສາ ໜຶ່ງ ຊັ້ນສູງ ສອງ ປະລິນຍາຕີ. ແລ້ວກໍມາຂຽນໃສ່ຢູ່ນີ້ ລະດັບການສຶກສາ. ລະດັບການສຶກສາ ແລ້ວກໍມາສ້າງຄຳອະທິບາຍຢູ່ນີ້ ໜຶ່ງ ຊັ້ນສູງ ຊັ້ນສູງ ສະຫຼະອຸ ຫຼື ສະຫຼະອູນີ້ ຊັ້ນສູງ. ຖ້າຫາກວ່າເຮົາມີການແກ້ໄຂ ເຮົາກໍມາກົດ change ຢູ່ນີ້. ບາດນີ້ ສອງ ປະລິນຍາຕີ ປະລິນຍາຕີ ແລ້ວກໍກົດ add ໃສ່ ກົດໂອເຄ ເຮົາຈະໄດ້ແລ້ວ. Q1.4 Q1.4 ແມ່ນທ່ານຮຽນຢູ່ພາກໃດ? ຮຽນພາກໃດ? ຮຽນພາກໃດ? ແລ້ວກໍມາກົດໃສ່ນີ້ ໜຶ່ງ ພາກປົກກະຕິ ແລ້ວ add ສອງ ພາກຄ່ຳ ພາກຄ່ຳ ຮູ້ສຶກວ່າພາສາລາວນີ້ຄ່ອນຂ້າງມີບັນຫາເນາະ ພາສາລາວນີ້ກໍໄດ້. ຄ່ຳ. ບັດນີ້ມາເບິ່ງຂໍ້ Q1.5 Q1.5 ແມ່ນສາຂາວິຊາທີ່ທ່ານຮຽນແມ່ນສາຂາວິຊາຮຽນ. ສາຂາວິຊາຮຽນ ເຮົາຮູ້ແລ້ວວ່າ ໜຶ່ງ ແມ່ນການທະນາຄານ ແລ້ວກໍແອັດໃສ່ ສອງ ການເງິນ ສາມ ການບັນຊີ ແອັດໃສ່ ແລ້ວກໍໂອເຄ. 1.6 ເດ້ແມ່ນຫຍັງ? ທ່ານຮຽນຢູ່ປີໃດແລ້ວ? ປີຮຽນ ໜຶ່ງ ປີໜຶ່ງ ສອງ ປີສອງ ສາມ ປີສາມ ສີ່ ປີສີ່ ໃສ່ ໜຶ່ງ ປີໜຶ່ງ ສອງ ປີສອງ ສາມ ປີສາມ ສີ່ ປີສີ່ ໂອເຄ. 1.7 ທ່ານມາຈາກແຂວງໃດ? ມາຈາກແຂວງໃດ? ບັດນີ້ມີ 17 ແຂວງ ຄ່ອນຂ້າງລຳບາກເນາະ ໂຕນີ້. ໜຶ່ງ ນະຄອນຫຼວງ ນະຄອນຫຼວງວຽງຈັນ ແອັດ ສອງ ຜົ້ງສາລີ ຜົ້ງສາລີ ສາມ ຫຼວງນ້ຳທາ ຫຼວງນ້ຳທາ ສາມ ຫຼວງນ້ຳທາ ສີ່ ອຸດົມໄຊ ອຸດົມໄຊ ຫ້າ ບໍ່ແກ້ວ ຫົກ ຫົກ ຫຼວງພະບາງ ຫົກ ຫຼວງພະບາງ ເຈັດ ຫົວພັນ ຫົກ ຫຼວງພະບາງ ເຈັດ ຫົວພັນ ແປດ ແປດ ໄຊຍະບູລີ ເກົ້າ ຊຽງຂວາງ ຊຽງຂວາງ 10 10 ວຽງຈັນ 11 ບໍລິຄຳໄຊ ບໍລິຄຳໄຊ 12 ຄຳມ່ວນ 13 ສະຫວັນນະເຂດ ສະຫວັນນະເຂດ 14 ສາລະວັນ, 15 ເຊກອງ, 16 ຈຳປາສັກ, 17 ອັດຕະປື, ອັດຕະປື. ຄືຕອນທີ່ເຮັດແບບ ເຮັດການສຳຫຼວດນີ້ແມ່ນຍັງບໍ່ທັນມີແຂວງໄຊສົມບູນເທື່ອ, ສະນັ້ນມັນຍັງມີແຕ່ 17 ແຂວງ. ແລ້ວກໍຫຼັງຈາກນັ້ນຄລິກໂອເຄເລີຍເນາະ. ອັນນີ້ແມ່ນເບື້ອງຕົ້ນກ່ຽວກັບການເຮັດ ການສ້າງຄຳອະທິບາຍໃຫ້ກັບຂໍ້ມູນຂອງເຮົາ. ແລະ ອາດຈະມີຄົນຖາມວ່າ ຈຳເປັນຫຍັງບໍ່ທີ່ວ່າເຮົາຕ້ອງມາເຮັດແບບນີ້? ສຳລັບຂ້ອຍແລ້ວ ຂ້ອຍບອກເລີຍວ່າມັນຈຳເປັນ, ມັນຈຳເປັນຢ່າງຍິ່ງເລີຍທີ່ວ່າຕ້ອງໄດ້ເຮັດແບບນີ້. ເພາະຫຍັງ? ເພາະວ່າເວລາທີ່ເຮົາບໍ່ມີແບບສອບຖາມ ຫຼືວ່າໃຫ້ຜູ້ອື່ນເຮັດ ຫຼືວ່າເອົາຖານຂໍ້ມູນນີ້ໃຫ້ຜູ້ອື່ນ, ຖ້າຫາກວ່າເຂົາເຈົ້າບໍ່ມີແບບສອບຖາມ ແລະ ເຮົາບໍ່ໄດ້ສ້າງຄຳອະທິບາຍພວກນີ້ໄວ້ ກໍຖືວ່າຖານຂໍ້ມູນຕົວນັ້ນໃຊ້ບໍ່ໄດ້ເລີຍ, ເພາະວ່າເຮົາບໍ່ຮູ້ວ່າຄ່າແຕ່ລະຄ່ານີ້ແມ່ນຫຍັງ, ຄ່າແຕ່ລະຄ່ານີ້ແມ່ນຫຍັງ ເຮົາບໍ່ຮູ້ເລີຍ. ສະນັ້ນ ມັນຈຳເປັນຢ່າງຍິ່ງທີ່ເຮົາຕ້ອງມາສ້າງຄຳອະທິບາຍພວກນີ້. Q1.1 ແມ່ນຫຍັງ, Q1.2 ແມ່ນຫຍັງ ແລະ ໃນ Q1.1 ມີຄ່າ 1 ກັບ 2, 1 ແມ່ນຫຍັງ, 2 ແມ່ນຫຍັງ, ເຮົາຕ້ອງອະທິບາຍໃຫ້ຈະແຈ້ງຢູ່ນີ້. ແລ້ວຫຼັງຈາກທີ່ເຮົາເອົາແບບສອບຖາມຕົວນີ້ໃຫ້ແກ່ຜູ້ອື່ນ, ເຂົາເຈົ້າກໍຍັງສາມາດເອົາໄປເຮັດການວິໄຈໄດ້ຕໍ່ໄປ, ເຊິ່ງມັນມີຄວາມຈຳເປັນຢ່າງຍິ່ງ. ຫຼັງຈາກເຮົາຮູ້ແບບນີ້ແລ້ວ, ເຮົາຮູ້ຄ່າວໆແບບນີ້ແລ້ວ, ເຮົາກໍມາລອງແລ່ນເບິ່ງ. ຫຼັງຈາກຜ່ານແລ່ນເບື້ອງຕົ້ນແລ້ວ, ຂ້ອຍຊິສືບຕໍ່ສ້າງພວກຄຳອະທິບາຍພວກນີ້ໃຫ້ມັນແລ້ວ, ຈຶ່ງມາພາກັນວິໄຈໃນຂັ້ນຕໍ່ໄປ. ທຳອິດລອງມາແລ່ນເບິ່ງວ່າຜູ້ຊາຍມີຈັກຄົນ, ຜູ້ຍິງມີຈັກຄົນ. ເຮົາຈະມາທີ່ Analyze ໄປ Descriptive Statistics ມາທີ່ Frequency ແລ້ວຄລິກໃສ່ Frequency. ຈາກນັ້ນລອງເອົາເພດມາເບິ່ງ, ລອງຄລິກໂອເຄເບິ່ງ. ເຮົາຈະໄດ້ຜົນອອກມາຢູ່ນີ້, ເຊິ່ງຕາຕະລາງທຳອິດຈະເປັນຕາຕະລາງສະແດງໃຫ້ເຮົາຮູ້ວ່າ ຢູ່ໃນນີ້ນີ້ມັນມີໂຕທີ່ວ່າເຂົາເຈົ້າບໍ່ຕອບໃຫ້ບໍ່ ຫຼືວ່າມັນມີຂໍ້ມູນທີ່ວ່າວ່າງບໍ່ເນາະ, ເຊິ່ງຢູ່ນີ້ມັນຈະບໍ່ມີຂໍ້ມູນວ່າງເລີຍ. ຖືວ່າຂໍ້ມູນຂອງເຮົາເຂົາເຈົ້າຕອບໝົດທຸກຄົນເນາະ. ແລະ ບັດນີ້ມາເບິ່ງວ່າຜູ້ຊາຍມີຈັກຄົນ, ອັນທຳອິດຜູ້ຊາຍກັບຜູ້ຍິງ ແລ້ວກໍຕົວລວມ. ອັນນີ້ຄວາມຖີ່ຂອງມັນແມ່ນ 135 ແລ້ວກໍຜູ້ຍິງ 175 ບວກກັນກໍອອກ 310 ພວກນີ້ເນາະ ຄືກັນ. ອັນນີ້ແມ່ນສ່ວນຮ້ອຍ. ໂຕ valid percent ນີ້ ໂຕນີ້ແມ່ນຖ້າຫາກວ່າມັນມີ missing ຢູ່ນີ້ເນາະ, ເປີເຊັນໂຕນີ້ມັນຈະໄລ່ສະເພາະແຕ່ໂຕທີ່ວ່າມີຢູ່ນີ້, ໂຕ missing ມັນຈະບໍ່ໄລ່ໃຫ້. ແລ້ວກໍໂຕນີ້ຈະເປັນເປີເຊັນສະສົມ, ກໍຄືເອົາເປີເຊັນອັນນີ້ບວກອັນນີ້ ກໍຄືອອກໂຕນີ້, ໂຕທຳອິດກໍຄືໂຕນີ້, ເອົາໂຕນີ້ມາບວກໃຫ້ກັບໂຕນີ້ ແລ້ວກໍອອກ 100 ເປີເຊັນສະສົມຂອງມັນ. ໃນອີກແບບໜຶ່ງ ເຮົາໃຊ້ cross tab ມາເບິ່ງ cross tab ກໍ analysis descriptive statistic ແລ້ວກໍ cross tab. ອັນນີ້ເລືອກເອົາເພດ, ເຮົາຢາກຮູ້ວ່າເພດ ແລະ ລະດັບການສຶກສາມັນເປັນແນວໃດ. ເພດຊາຍ ມີຜູ້ຊາຍຈັກຄົນທີ່ຮຽນຊັ້ນສູງ ແລະ ຜູ້ຊາຍຈັກຄົນຮຽນປະລິນຍາຕີ, ຜູ້ຍິງຈັກຄົນຮຽນຊັ້ນສູງ ແລະ ຜູ້ຍິງຈັກຄົນຮຽນປະລິນຍາຕີ. ຢູ່ໃນແຖວຂອງ row, ຢູ່ໃນແຖວຂອງ row ຂ້ອຍຢາກເອົາລະດັບການສຶກສາ ເພາະຂ້ອຍຢາກຮູ້ວ່າຜູ້ຊາຍ ຜູ້ຍິງ ຢູ່ໃນແຖວຂອງ row ແລ້ວກໍເພດ ຂ້ອຍຢາກໃຫ້ມັນຢູ່ໃນແຖວຂອງ column. ເນາະ. ລອງຄລິກໂອເຄເບິ່ງດູເດ້ ເຮົາຈະໄດ້ອອກມາ ລະດັບການສຶກສາຊັ້ນສູງ ຜູ້ຊາຍມີ 56 ຄົນ, ປະລິນຍາຕີ 79 ຄົນ, ລວມທັງໝົດ 135, ຜູ້ຍິງ 81 ຮຽນຊັ້ນສູງ ແລ້ວກໍ 94 ຮຽນປະລິນຍາຕີ 175 ບວກກັນອອກມາສ່ຳນີ້. ແລ້ວກໍຕາຕະລາງທຳອິດກໍບອກເຖິງວ່າຂໍ້ມູນຂອງເຮົາມີຕົວ missing ບໍ່. ເຊິ່ງມັນບໍ່ມີຕົວ missing ຖືວ່າເຮົາມາເບິ່ງຕາຕະລາງຕໍ່ມາແບບນີ້ເລີຍ. ອັນນີ້ແມ່ນຄ່າວໆຂອງການໃຊ້ຄຳສັ່ງ frequency ແລ້ວກໍ cross tab ເບື້ອງຕົ້ນ. ຕໍ່ຈາກນີ້ແມ່ນຂ້ອຍຈະຂໍໃຊ້ໂອກາດຕໍ່ໄປນີ້ເພື່ອໄປສ້າງຄຳອະທິບາຍໃຫ້ກັບຕົວປ່ຽນຂອງເຮົາ. ຕໍ່ຈາກນີ້ຂ້ອຍຈະເຮັດໄວໆໄປເນາະ ເພື່ອປະຢັດເວລາ. ໄປເບິ່ງກັນເລີຍ. ເອົາລະ ບັດນີ້ຖືວ່າການສ້າງຄຳອະທິບາຍຕົວປ່ຽນສຳເລັດແລ້ວ ແລະ ໃຫ້ເຮົາບັນທຶກໄວ້. ການບັນທຶກແມ່ນໃຫ້ມາຄລິກທີ່ປຸ່ມເຊບນີ້ ແລ້ວກໍເລືອກບ່ອນທີ່ເກັບໄວ້ເນາະ ແລ້ວກໍຕັ້ງຊື່ໃສ່ ກໍຈະຕັ້ງຊື່ເປັນ ATM ໝົດເນາະ ATM. ນາມສະກຸນຂອງໄຟລ໌ SPSS ມັນຈະເປັນຈ້ຳ ແລ້ວກໍ SAV. ທີນີ້ຄລິກເຊບໃສ່ ເຮົາກໍຈະໄດ້ຖານຂໍ້ມູນຂອງເຮົາແລ້ວ. ສຳລັບມື້ນີ້ແມ່ນຊິຂໍຈົບວິດີໂອໄວ້ສ່ຳນີ້ກ່ອນ ແລະ ໄວ້ມື້ໜ້າເຮົາຈຶ່ງມາເລີ່ມເຮັດການວິໄຈ ໂດຍໃຊ້ຖານຂໍ້ມູນນີ້ຕໍ່ໄປ. ສຳລັບບົດນີ້ກໍຂໍຈົບໄວ້ພຽງເທົ່ານີ້. ຖ້າຫາກເຫັນວ່າບົດຮຽນນີ້ໃຫ້ປະໂຫຍດ ແລ້ວກໍໃຫ້ຄວາມຮູ້ແກ່ເຈົ້າ, ກໍຈົ່ງກົດ Subscribe ຢູ່ໃນຊ່ອງຂອງ YouTube ຫຼື ກົດໄລ ກົດແຊ ຖ້າຢາກໃຫ້ຜູ້ອື່ນໄດ້ຮູ້ນຳ, ແລ້ວກໍກົດໄລຢູ່ Facebook ເພື່ອຈະໄດ້ຕິດຕາມບົດຮຽນໃໝ່ໆໃນຕອນຕໍ່ໄປ. ຂໍຂອບໃຈ.